ສະບາຍດີ, ມື້ນີ້ກໍມາຢູ່ກັບຊ່ອງ VNK ອີກເນາະ. ມື້ນີ້ຈະມາສອນການໂຫຼດສຽງເອຟເຟັກເຂົ້າມາໃສ່ໃນວິດີໂອ ໂດຍໃຊ້ແອັບ KineMaster ເນາະ. ເຮົາຈະເຂົ້າໄປນີ້ເນາະ, ໄປພິມຄຳວ່າສຽງເອຟເຟັກເນາະ, ມັນກໍຂຶ້ນນີ້. ເຮົາເອົາຕົວທຳອິດເລີຍເນາະ. ເຮົາກໍຈະໄດ້ຕິດຕັ້ງເປັນທີ່ຮຽບຮ້ອຍແລ້ວ. ຖ້າຜູ້ໃດບໍ່ໄດ້ຕິດຕັ້ງກໍສາມາດຕິດຕັ້ງໄດ້ເນາະ. ເຮົາຈະເປີດເຂົ້າໄປ. ເຕັມຈໍເນາະ, ເປີດເຂົ້າໄປ ຖ້າບາດດຽວ. ມັນຈະມີຫຼາຍສຽງເນາະ. ເຮົາຈະເຂົ້າທີ່ ຖ້າຜູ້ໃດບໍ່ມີໄຟລ໌ຕົວນີ້ກໍສາມາດໄປດາວໂຫຼດທີ່ Play Store ກໍໄດ້ເນາະ. ເຮົາຈະເຂົ້າໄປໃນໄຟລ໌ນີ້. ເອົ້າ ຖ້າບາດດຽວເດີ. ເຮົາຈະເຂົ້າໄປທີ່ ເຮົາຈະໄດ້ມາທີ່ໜ້າຫຼັກແລ້ວເນາະ. ເຮົາຈະເຂົ້າໄປທີ່ຕົວແອັບນີ້ ແອັບ ເຂົ້າໄປເລີຍ. ເຂົ້າໄປ ເຮົາກໍຈະມີ ເຫັນບໍ່ ທຸກຄົນມີສຽງເອຟເຟັກແບບນີ້ບໍ່? ເຮົາກໍເຕັກເຂົ້າໄປທີ່ສຳລອງເລີຍ. ອັນນີ້ VNK ໄດ້ສຳລອງໄວ້ກ່ອນເນາະ. ເຮົາກໍໄດ້ແລ້ວເນາະ. ເຮົາກໍຈະກົດຜິດ ຫຼືວ່າກົດທີ່ນີ້ກໍໄດ້ເນາະ. ມາກໍຈະເຂົ້າທີ່ໜ້າຫຼັກແລ້ວເນາະ. ເຂົ້າມາ ເຮົາກໍພິມ ມາໜ້າຫຼັກແລ້ວກໍເຮົາເຂົ້ານີ້ເດີ. ເຮົາພິມວ່າສຽງ ສຽງ ຄົ້ນຫາ. ເຮົາກໍມີສຽງເອຟເຟັກນີ້ແລ້ວເນາະ. ເຮົາຈະກົດຄ້າງໄວ້ເນາະ. ເຮົາຈະໄປທີ່ສາມຈຸດເນາະ, ເຂົ້າບ່ອນທີ່ເພີ່ມເຕີມນີ້ ເຕັກເຂົ້າໄປເລີຍ ແລ້ວກໍເຂົ້າໄປທີ່ແຕກໄຟລ໌ເນາະ, ແຕກໄຟລ໌ໄປທີ່ ເຂົ້າໄປເລີຍ. ທຸກຄົນບໍ່ຕ້ອງກົດແມ່ນຫຍັງເລີຍ, ແຕ່ມັນແບບນີ້ເລີຍ ແຕ່ເລີຍ. ເຮົາຈະກົດຕົກລົງເນາະ. ອັນນີ້ VNK ໄດ້ເຮັດລຽບຮ້ອຍໄວ້ແລ້ວເດີ. ເຮົາຈະອອກໄປທີ່ແອັບ KineMaster ເລີຍເນາະ. ເຂົ້າໄປທີ່ແອັບ KineMaster ເນາະ ວ່າມັນຈະໄດ້ບໍ່. ກຳລັງເຂົ້າໄປໃນແອັບ KineMaster ເນາະ. ເຮົາກໍສາມາດເຂົ້າໄປທີ່ໂຄງການວ່າງເລີຍ. ເຂົ້າໄປ ເລືອກອີ່ຫຍັງ ເອົາສີກໍໄດ້ເນາະ. ເອົາສີເຫຼືອງເນາະ. ເຮົາຊິລອງໃສ່ສຽງເອຟເຟັກຕະຫຼົກຕະຫຼົກໃສ່ເນາະ. ທຸກຄົນຈະເຫັນບໍ່ RAW ນີ້ເນາະ. ສຽງມັນກໍຄ້າຍແບບນີ້ນີ້ແຫຼະ. ເຮົາຈະໃສ່ສຽງໃດກໍໄດ້ເນາະ, ເລືອກສຽງໃດກໍໄດ້ເລີຍ. ຈະໃສ່ຕົວນີ້. ແລ້ວກໍຕົບມືເນາະ. ສຽງເອຟເຟັກເຮົາກໍໝົດພຽງສ່ຳນີ້ເນາະ. ໄດ້ສ່ຳນີ້ແລ້ວເນາະ. ທຸກຄົນຈື່ໄດ້ບໍ່? ຖ້າເບິ່ງບໍ່ທັນ ສາມາດຍ້ອນຫຼັງໄປເບິ່ງໄດ້ເດີ. ໂອເຄ. ຢ່າລືມກົດ ກົດໄລ ກົດຕິດຕາມແດ່ເດີທຸກຄົນ. ຮັກຄົນຕິດຕາມເດີ. VNK ກໍຂໍລາ ມື້ນີ້ກໍໝົດພຽງສ່ຳນີ້ເນາະ ມື້ໜ້າຄ່ອຍມາພໍ້ກັນໃໝ່.